ຕົກໜັກເລີຍທຸກຄົນ. ໂອ້ໂຫ ທຸກຄົນ ຕອນນີ້ກໍໄດ້ເຈີນ້ຳຫ້ວຍເນາະ ຫຼືວ່າອັນນີ້ຈະເປັນ EP 2 ເນາະ ເຮົາຈະໄດ້ເຈີນ້ຳຫ້ວຍ ຫຼືວ່າເຮົາຕັກນ້ຳຫ້ວຍໂຕນີ້ໄປກິນ ຫຼືວ່າຕັກນ້ຳຫ້ວຍໂຕນີ້ຈະເຮັດກິນເດ້ ຫຼືວ່າເຮົາໄປເຮັດຕູບ ຫຼືວ່າເຮັດທີ່ພັກຢູ່ພຸ້ນທຸກຄົນ ຫຼືວ່າຢູ່ຕົ້ນໝາກເນາະ ມີຕົ້ນໜຶ່ງເນຍຈະມີໝາກເນາະ ຫຼືວ່າເຮົາເຮັດຕູບຢູ່ພຸ້ນເລີຍທຸກຄົນ. ເຮົາຈະຍິງນົກ ຫຼືວ່າໝານກັນ ຫຼືບໍ່ໝານກໍພີ່ນ້ອງຕິດຕາມໄປນຳກັນເລີຍ. ໂອເຄທຸກຄົນ ໄປຕິດຕາມນຳກັນ ໄປທີ່ຈຸດບ່ອນເຮົາຢູ່ເນາະ ຫຼືວ່າເຮົານອນ ຈະເປັນຄືນທີໜຶ່ງ ກໍເຮົານອນຢູ່ຕິດຕົ້ນໄມ້ມີໝາກເນາະ ຕົ້ນໄມ້ອັນໄດ້ໝາກເນາະ. ໂອ້ ນົກທຸກຄົນ ຈະໄປພຸ້ນເນາະ. ອັນນີ້ຈະໝາກຕົ້ນອີ່ຫຍັງໂຕນີ້ ອັນນີ້ກໍມີໝາກຄືກັນໄດ໋ ປະມານເດືອນ 7 ຕ້ອງມີໝາກຕົ້ນໂຕນີ້ທຸກຄົນ. ຕົ້ນໂຕນີ້ຈະລົ້ມແລ້ວເດ້ ຈະເປັນນີ້ ໂອ້ໂຫ ທຸກຄົນ ຈະເປັນທະເລໝອກອອກເນາະ ຢູ່ພຸ້ນ. ໂອ້ ທຸກຄົນ ທຸກຄົນ ຕົ້ນໝາກເນາະ ມັນນົກກິນເດ້ ວ່າເຮົາໄປຍິງໃນຕອນແລງນົກກິນຫຼາຍເດ້ ຫຼືວ່າຕອນແລງ ຫຼືວ່າຕອນເຊົ້າ. ໂອ້ ທຸກຄົນ. ເຮົາໄປທາງພຸ້ນ ເຮົາເຂົ້າປ່າ ທີນີ້ຈະເຮົາເບິ່ງເລີຍເນາະ ເຮົາຢ້ານວ່າມີນົກ ກະເຮົາໄປກະນົກໄປເລີຍ ບໍ່ໄດ້ຢູ່ເນາະ ວ່ານົກເຫັນເຮົາ ຫຼືວ່າເຮົາໄປທາງພຸ້ນນະທຸກຄົນ ເຮົາເຂົ້າປ່າພຸ້ນເລີຍ ເຮົາໄປຍິງນົກກັນ ມີໝາກເດ້. ໄປທຸກຄົນ. ໂອເຄທຸກຄົນ ຕອນນີ້ກໍຮອດທີ່ຈຸດຢາກເຮັດທີ່ພັກເນາະ ຫຼືວ່າເຮັດຕູບ ເຮົາຈະຢາກຍິງໝາກຢູ່ພຸ້ນທຸກຄົນ. ເຮົາເຮັດຢູ່ນີ້ເລີຍທຸກຄົນ ນີ້ ເຮົາເຮັດຢູ່ນີ້ເລີຍ ເຮົາປູແປຢູ່ນີ້ ຫຼືວ່າເຮົາເຮັດຫຼັງຄາ ເຮົາມີແພຢາງເນາະ ເຮົາເຮັດຫຼັງຄາ ເຮົາຢ້ານວ່າຝົນຕົກ ຍາມນີ້ກະໃນຕອນແລງກະຝົນຕົກຕະຫຼອດເນາະ ຈະເຮົາເຮັດຫຼັງຄາກ່ອນ ຈະຮູ້ວ່າເຮົາຢາກໄປໃສມາໃສກະຕ້ອງເຮັດທີ່ພັກກ່ອນເນາະ ໃຫ້ຄວາມປອດໄພເນາະທຸກຄົນ. ເອົາມາເບິ່ງເຮົາເຮັດຕູບ ຫຼືວ່າທີ່ພັກທຸກຄົນ. ນນີ້ທຸກຄົນ ເຮົາຈະເຮັດຊາຍເນາະ ມັນຢາງລົດເນາະ ຢາງລົດຈັກ ເຮົາຈະເຮັດຊາຍ ເຮົາມັດໂຕນີ້ ຢາງໂຕນີ້ທຸກຄົນ. ອັນນີ້ ຄືເຮົາສ້າງທີ່ພັກໂຕນີ້ກະເຮົາຢ້ານຝົນຕົກເດ້. ເຮົາຢ້ານຝົນຕົກ ຄືເຮົາສ້າງທີ່ພັກໂຕນີ້ທຸກຄົນ. ນີ້ ເຮົາເຮັດຊາຍໂຕນີ້ເລີຍ.ໂອເຄທຸກຄົນ ຕອນນີ້ຈະເປັນເຮັດທີ່ພັກ ຫຼືວ່າເຮັດຕູບຈະເປັນລຽບຮ້ອຍເນາະ. ນີ້ ເຮົາຈະປູແປຢູ່ນີ້ເລີຍ ເຮົານອນເນາະ. ຈະເປັນຄືນທີໜຶ່ງເຮົານອນຢູ່ນີ້ ຈະເປັນຄືນທີສອງເຮົາຈະຍ້າຍໄປພຸ້ນອີກ. ແຕ່ວ່າຄືນທີໜຶ່ງ ຄືນນີ້ ຈະວ່າເຮົານອນໂຕນີ້ ເຮົາໄດ້ຍິງນົກໂຕນີ້ເນາະ ນົກໄປກິນໝາກ. ໄດ້ຍິນວ່າສຽງນົກຢາກໄປກິນໝາກເນາະທຸກຄົນ. ເອົາ ທຸກຄົນ ຕອນນີ້ກະໄປຫາຟືນກ່ອນ. ອັນນີ້ທຸກຄົນ ຈະເປັນທີ່ພັກເຮົາເນາະ. ໂອ້ໂຫ ປະມານນີ້ແຫຼະທຸກຄົນ. ທຸກຄົນ ຕອນນີ້ກໍເຮົາຢາກໄປລ້າງນົກເນາະ. ເຮົາຈະໄປຢູ່ຫ້ວຍຢູ່ພຸ້ນ ຢູ່ນີ້ກໍບໍ່ມີນ້ຳ. ເຮົາໄປແຕ່ນີ້ມັນປະມານ 10 ປາຍນາທີເດ້ທຸກຄົນ ຢູ່ຫ້ວຍ. ຢູ່ນີ້ກໍບໍ່ມີຫ້ວຍເລີຍ. ເອົາ ໄປທຸກຄົນ ໄປຕິດຕາມນຳກັນ. ອັນນີ້ຈະເປັນທີ່ພັກເນາະ. ເຮົາໄປລ້າງນົກ ຢູ່ພຸ້ນທຸກຄົນ ຕ້ອງມີນ້ຳເນາະ ຢູ່ນີ້ກໍບໍ່ມີນ້ຳ. ເຮົາຕັກໃຫ້ຕຸກໜຶ່ງມັນໝົດແລ້ວເດ້ທຸກຄົນ ເຮົາເຮັດເຂົ້າກິນ. ໄປຢູ່ພຸ້ນເດ້ ຢູ່ລຸ່ມພຸ້ນມີນ້ຳ ຢູ່ນີ້ບໍ່ມີນ້ຳເລີຍ. ຮອດທີ່ຫ້ວຍທີ່ເຮົາຕັກນ້ຳຫັ້ນຕອນເຊົ້າໆເນາະ ຕົວນີ້. ຮອດແລ້ວທຸກຄົນ ຮອດຢູ່ທີ່ພັກເຮົາ. ນີ້ທຸກຄົນ ສຸກແລ້ວທຸກຄົນ ນີ້ ສຸກເປັນທີ່ລຽບຮ້ອຍ. ເອົາທຸກຄົນ ຕອນນີ້ກະຫິວເຂົ້າລະ ຈະກິນເຂົ້າເດ້ທຸກຄົນ. ເອົາທຸກຄົນ ຕອນນີ້ກິນເຂົ້າເດ້ ຫິວເຂົ້າ. ໂອ້ ມາພີ່ນ້ອງມາ ມາກິນນຳກັນພີ່ນ້ອງ ກິນໃຫ້ແຊບໆໂລດເດ້ພີ່ນ້ອງ. ພີ່ນ້ອງ ອັນນີ້ຈະເປັນຕັບ ຕັບນົກເດີ. ຄົນ ໂອ້ໂຫ ຄົນ ຫົວນົກ ເຂົ້າ ເອົາຂຶ້ນປະມານນີ້ເລີຍ ເຂົ້າ ໂອເຄທຸກຄົນ ຕອນນີ້ກິນເຂົ້າກິນນ້ຳຮຽບຮ້ອຍ ຈະເປັນເຮົາຢາກນອນເດ້ທຸກຄົນ ຫຼືວ່າພີ່ນ້ອງຕິດຕາມຕະຫຼອດທີ່ເຮົານອນ ຫຼືວ່າຄືນນີ້ ຫຼືວ່າແບບໃດແບບໃດກໍພີ່ນ້ອງຕິດຕາມຕະຫຼອດເນາະທຸກຄົນເນາະພີ່ນ້ອງ. ເອົາພີ່ນ້ອງ ເຮົາຢາກນອນ. ໂອ້ ທຸກຄົນ ຝົນຕົກເນາະ. ຝົນຕົກໜັກເລີຍທຸກຄົນ. ເອົາທຸກຄົນ ຕອນນີ້ກະເປັນທີ່ຕອນເຊົ້າໆເນາະ ປະມານ 6 ໂມງ 7 ໂມງ ຫຼືວ່າການຄລິບນີ້ກະພຽງຈົບສ່ຳນີ້ແຫຼະທຸກຄົນ ຫຼືວ່າການ EP ຕໍ່ໄປອີກ ຫຼືການຂ້ອຍຢາກເດີນແຕ່ນີ້ມັນໄປຢູ່ພຸ້ນ ຫ້ວຍປົງທຸກຄົນ ໄປຢູ່ທີ່ພັກເກົ່າເນາະ ຫຼືວ່າ EP ຕໍ່ໄປ. ໂອເຄທຸກຄົນ ຜູ້ໃດທີ່ຮັບຊົມ ທີ່ໃຫ້ໂຊກດີມີແຮງ